ສະບາຍດີເພື່ອນໆ ມື້ນີ້ຂ້າພະເຈົ້າຈະມາສາທິດວິທີການເຮັດຈຸລິນຊີໜໍ່ກ້ວຍ ສູດທີ່ພວກເຮົາໄດ້ຂຸດຄົ້ນ ແລ້ວກະຜະລິດທົດລອງໃຊ້ມາ ກະຖືວ່າໄດ້ຜົນແບບເປັນສູດທີ່ງ່າຍ. ໜໍ່ກ້ວຍທີ່ພວກເຮົາຂຸດມານີ້ກະເປັນໜໍ່ກ້ວຍທີ່ຕິດພັນກັບຮາກນະ ຫົວ ແລະ ມີຄວາມສູງຢູ່ແມັດໜຶ່ງ. ຈາກພາຍຫຼັງທີ່ເຮົາໄດ້ເອົາຕົ້ນກ້ວຍມາສັບລະອຽດ, ປັດຈຸບັນນີ້ກະໄດ້ຢູ່ 3 ກິໂລເນາະ. ໃນ 3 ກິໂລນີ້ເຮົາຈະໃຊ້ກາກນ້ຳຕານຢູ່ 1 ກິໂລ ປະສົມໃສ່ກັນເນາະ. ສ່ວນກາກນ້ຳຕານກະສາມາດຊື້ໄດ້ຕາມຮ້ານທົ່ວໄປເນາະ, ລາຄາກະຈະບໍ່ສູງເນາະ. ຫຼັງຈາກນັ້ນເຮົາກະເອົາມາຄົນ. ຈາກນັ້ນເຮົາກະໃຊ້ມືເນາະ ຄົນ ຄັ້ນລະອຽດເນາະ ແລ້ວມັນຈະຂຶ້ນນ້ຳ ເພາະວ່າປັດຈຸບັນນີ້ກະເລີ່ມຂຶ້ນນ້ຳແລ້ວເນາະ. ສະເພາະກາກນ້ຳຕານນີ້ກະເປັນອາຫານຂອງຈຸລິນຊີ. ພາຍຫຼັງທີ່ພວກເຮົາຄົນກາກນ້ຳຕານເຂົ້າກັນກັບໜໍ່ກ້ວຍສັບລະອຽດແລ້ວເນາະ, ໃຫ້ເຮົາເອົາຝາມາປິດໄວ້ ໂດຍປິດແຈກເລີຍເນາະ, ປ້ອງກັນບໍ່ໃຫ້ແມງໄມ້ເຂົ້າໄປໄຂ່ໃສ່. ຈາກນັ້ນເຮົາກະເກັບໄວ້ບ່ອນທີ່ຮົ່ມເນາະ, ອາກາດຖ່າຍເທ, ຫ້າມບໍ່ໃຫ້ຖືກແສງແດດເນາະ. ແລ້ວກະທຸກໆມື້ໃຫ້ພວກເຮົາເອົາໄມ້ມາຄົນ ກະຕິດຕາມໄປພາຍໃນ 15 ມື້ເນາະ. ພວກເຮົາມາລໍເບິ່ງຜົນນຳກັນ ວ່າຫຼັງຈາກ 15 ມື້ໄປແລ້ວ ຈຸລິນຊີໜໍ່ກ້ວຍຊິອອກມາເປັນລັກສະນະຄືແນວໃດເນາະ. ຂ້າພະເຈົ້າຊິໄດ້ນຳສະເໜີບັນດາທ່ານໃນຄລິບຕໍ່ໄປເຈົ້າ.